ສະບາຍດີເນາະ ສະບາຍດີທຸກຄົນເນາະ. ສຳລັບມື້ນີ້ແມ່ນຂ້ອຍຊິມາສອນວິທີສະໝັກເວັບໃໝ່ເນາະ ເວັບເທຣດໃໝ່ເນາະ ກະເປັນການເທຣດ binary option ເນາະ ເວັບໜຶ່ງເນາະ ທີ່ວ່າເປັນກະດານເທຣດຂອງຫຼຽນບິດຄອຍເນາະທຸກຄົນເນາະ. ຂັ້ນຕອນທຳອິດແມ່ນເຮົາກະໄປກົດເຂົ້າໄປທີ່ລິງທີ່ວ່າລີດເດີເຂົາ ຫຼືວ່າອາຈານເຂົາສົ່ງມາເນາະ. ຫ້ອງທີໜຶ່ງແມ່ນໃຫ້ເຮົາໃສ່ອີເມວເນາະ, ຫ້ອງທີສອງສ້າງລະຫັດຜ່ານ ແລະ ຫ້ອງທີສາມໃສ່ຊື່ຫຼິ້ນຂອງເຮົາເນາະ. ທຸກຄົນຕ້ອງໃສ່ອີເມວສ່ວນຕົວເນາະ, ບໍ່ຕ້ອງໃສ່ອີເມວຄືຈັ່ງຂ້ອຍໃສ່ເນາະ. ສ່ວນຫ້ອງທີສອງແມ່ນໃສ່ລະຫັດຜ່ານເນາະ, ອັນນີ້ທຸກຄົນຕ້ອງສ້າງລະຫັດຜ່ານເປັນຂອງຕົວເອງ. ຊິສ້າງແບບໃດກໍໄດ້ເນາະ ໃຫ້ເຮົາຈື່ເນາະ. ແລ້ວກໍຫ້ອງທີສາມແມ່ນໃສ່ຊື່ຫຼິ້ນເນາະ, ທຸກຄົນຕ້ອງໃສ່ເປັນພາສາອັງກິດເທົ່ານັ້ນເນາະ. ຫ້ອງທີສີ່ແມ່ນບໍ່ຕ້ອງທຳການປ່ຽນແປງໃດໆເນາະທຸກຄົນເນາະ. ເພາະວ່າມັນເປັນລະຫັດທີ່ລິງໃຫ້ມາເນາະທຸກຄົນເນາະ. ຫຼັງຈາກຂຽນແລ້ວເນາະ ກະກົດໂຕສີເຫຼືອງໆຫັ້ນເນາະ, ແລ້ວມັນຈະນັບເວລາຖອຍຫຼັງ 30 ວິເນາະ. ຫຼັງຈາກນັ້ນເຂົ້າໄປເຊັກອີເມວເນາະ, ໄປເຊັກວ່າທຳການຢືນຢັນຢູ່ທາງອີເມວ, ກົດ Activate Now. ເລືອກ Safari ເນາະ ຫຼືວ່າທຸກຄົນຊິເລືອກ Google ກໍໄດ້ເນາະ, ເລືອກ Google ຕົວໃດກໍໄດ້. ຫຼັງຈາກນີ້ມັນຈະມາໜ້ານີ້ເນາະ, ເຮົາຕ້ອງໃສ່ອີເມວທີ່ເຮົາສະໝັກເມື່ອກີ້ ແລ້ວກະໃສ່ລະຫັດຜ່ານທີ່ເຮົາໃສ່ເມື່ອກີ້ເນາະທຸກຄົນເນາະ. ໃສ່ເຂົ້າໄປ ແລ້ວກະກົດເຂົ້າສູ່ລະບົບໄດ້ເລີຍເນາະ. ກົດ ແລ້ວມັນຈະມາໜ້ານີ້ເນາະ, ມັນມາໃນໜ້າກະດານເທຣດນີ້ເນາະ, ແປວ່າເຮົາສາມາດສະໝັກເປັນທີ່ຮຽບຮ້ອຍແລ້ວເນາະ, ສະໝັກສຳເລັດເປັນທີ່ຮຽບຮ້ອຍ. ມີແຕ່ວ່າຕ້ອງເປີດ 2FA ເນາະ. ກ່ອນອື່ນໝົດແມ່ນກົດອອກກ່ອນເນາະທຸກຄົນເນາະ, ເຮົາຊິເປີດ 2FA ເນາະ, ຕ້ອງກົດອອກກ່ອນ. ກົດອອກແລ້ວກະເຂົ້າ Safari ເນາະ, ສ່ວນໂຕຂ້ອຍກໍໃຊ້ Safari ແລ້ວກະພິມຄຳວ່າ bit.trade ແລ້ວກະຂ້ອຍອ່ານຜິດກະຂໍໂທດຂໍອະໄພເນາະ. ແລ້ວກະມັນຈະມາໜ້າຕ່າງນີ້ເນາະ, ແລ້ວກະໃສ່ອີເມວ ແລ້ວກະໃສ່ລະຫັດຜ່ານທີ່ເຮົາສະໝັກເມື່ອກີ້ເນາະ. ແລ້ວກະກົດເຂົ້າສູ່ລະບົບເລີຍ. ມາໜ້ານີ້ເນາະ, ໃຫ້ທຸກຄົນກົດສາມຂີດຊ້າຍມືເທິງເນາະ, ແລ້ວກົດໂປຣໄຟເນາະ, Bollinger Band ເນາະ, ໂປຣໄຟຂອງເຮົາ ກົດເຂົ້າໄປເນາະ, ແລ້ວກໍເລື່ອນຂຶ້ນໄປ. ເຮົາຊິເປີດ 2FA ເປີດ 2FA ແລ້ວມັນຈະມາໜ້ານີ້ເນາະ, ມັນຈະມີ QR code ແລ້ວກໍມີລະຫັດໃຕ້ QR code ເນາະ, ໃຫ້ເຮົາໃສ່ລະຫັດຜ່ານຂອງເຮົາເຂົ້າໄປເນາະ. ທີສອງ ໃສ່ລະຫັດຜ່ານຂອງເຮົາ ແລ້ວກໍຄັດລອກເອົາລະຫັດໃຕ້ນີ້ເນາະ, ແລ້ວກົດອອກໄປແອັບໂຕທີ່ເຮົາຊິເປີດ ແອັບນີ້ເນາະທຸກຄົນເນາະ. ໃຜຍັງບໍ່ທັນມີກໍໄປດາວໂຫຼດເອົາໄດ້ເນາະ. ກົດໄມ້ບວກ ແລ້ວກໍຄລິກຕັ້ງຄ່າ ທີໜຶ່ງແມ່ນໃສ່ຊື່ບັນຊີເນາະ, ຊິໃສ່ອັນໃດກໍໄດ້, ສ່ວນໂຕຂ້ອຍຊິໃສ່ BT2 ແລ້ວກໍຫ້ອງທີສອງແມ່ນໃຫ້ເຮົາວາງລະຫັດໂຕທີ່ເຮົາຄັດລອກໃຕ້ QR code ເມື່ອກີ້ ແລ້ວເພີ່ມເລີຍ, ກົດເພີ່ມແລ້ວກໍ ເຫັນບໍ່ BT2 ມັນຈະມາໃນໜ້ານີ້ເນາະ, ມັນຈະໄດ້ແລ້ວເນາະທຸກຄົນ. ກັບມາໜ້າຕ່າງເກົ່າເນາະ, ແລ້ວກໍກົດສົ່ງລະຫັດ ແລ້ວມັນຈະນັບເວລາຖອຍຫຼັງເປັນ 60 ວິ ຫຼືວ່າ 1 ນາທີ. ຫຼັງຈາກນັ້ນແມ່ນໃຫ້ເຮົາກົດໄປເອົາລະຫັດທີ່ອີເມວເນາະ, ກົດໄປແລ້ວກໍຄັດລອກເອົາລະຫັດເນາະທຸກຄົນເນາະ. ຄັດລອກເອົາລະຫັດແລ້ວ ຫຼັງຈາກນັ້ນແມ່ນເຮົາມາວາງ ວາງໃສ່ ແລ້ວກໍເອົາ 2FA ມາໃສ່ເນາະ. ເອົາ 2FA ມາໃສ່ ຊິຄັດລອກກໍໄດ້ ຫຼືວ່າຊິອ່ານເທື່ອລະໂຕກໍໄດ້ເນາະ. ສ່ວນໂຕຊິຄັດລອກມາວາງໃສ່ ແລ້ວກົດເປີດເລີຍເນາະ. ຖ້າມັນຂຶ້ນຂຽວແບບນີ້ ແປວ່າມັນສຳເລັດເນາະ, ເຮົາເປີດ 2FA ສຳເລັດເນາະ. ສຳລັບໃຜທີ່ຍັງບໍ່ເຂົ້າໃຈຂັ້ນຕອນໃດກໍສາມາດສອບຖາມໄດ້ເນາະ. ສຳລັບຄລິບນີ້ກໍ ຝາກກົດຕິດຕາມ ຂໍຈົບໄວ້ສ່ຳນີ້ເນາະ. ຝາກກົດຕິດຕາມນຳ. ສຳລັບໃຜທີ່ຍັງບໍ່ເຂົ້າໃຈບ່ອນໃດກໍສາມາດສອບຖາມໄດ້ເນາະ. ສຳລັບຄລິບນີ້ຂໍລາໄປກ່ອນ.